ດີ ສະບາຍດີທ່ານຜູ້ຊົມ, ຕອນນີ້ເຮົາຢູ່ທີ່ວັດມົງປຣີເຢ ວັດຊຽງທອງເນາະ, ພໍດີກຳລັງມາຮອດ. ທາງດ້ານເບື້ອງນີ້ເພິ່ນກະມີເຄື່ອງກຽມໃສ່ບາດເນາະ. ໃຜທີ່ມາບໍ່ທັນໃສ່ບາດກະມາເອົານຳເພິ່ນເດີ ບູຊານຳເພິ່ນເນາະ. ສະບາຍດີເດີ ສະບາຍດີ. ພໍດີເພິ່ນກຳລັງໃສ່ບາດ. ໄປເບິ່ງບັນຍາກາດ ທາງໃນເນາະ ເພິ່ນໃສ່ບາດ. ຄົນກຳລັງຫຼັ່ງໄຫຼກັນເຂົ້າມາເນາະ, ແຕ່ວ່າມື້ນີ້ຄືບໍ່ເຫັນມີ ຄົນບໍ່ຫຼາຍເນາະ, ຢ້ານແມ່ນມາຊ່ວງບ່າຍ ເພາະວ່າເພິ່ນ ບາງຄົນກໍບໍ່ໄດ້ມາໃສ່ບາດເນາະ. ຄືເຮົາກະ ມື້ນີ້ເຮົາກະບໍ່ໄດ້ກຽມມາໃສ່ບາດເນາະ, ເຮົາມາທ່ຽວຊື່ໆ ເພາະວ່າມັນບໍ່ທັນເນາະ, ຂຶ້ນລົດໄຟມາຊິມາກຽມແບບມາຍຸມາຍາໂພດຫັ້ນນະ. ນີ້ເນາະ ບັນຍາກາດໃສ່ບາດເພິ່ນ. ພະອາຈານເພິ່ນມີຫ້າອົງມື້ນີ້. ສາທຸນຳເນາະ. ຄືໝໍຊິແລ້ວລະຕິນີ້ ເພິ່ນເລີ່ມໃສ່ບາດ10 ໂມງເນາະ, ຕອນນີ້ກໍ11 ໂມງ ເພິ່ນກໍຍັງສວດຢູ່. ມັນຢາກໃສ່ກະທັນຢູ່ເດ້ນີ້ນະ, ຊິໃສ່ບໍ່ເດ້ເນາະ ຖາມເບິ່ງກ່ອນ. ເຮົາກໍບໍ່ຮູ້ນະວ່າເພິ່ນມີກຽມເຄື່ອງໃສ່ບາດແບບນີ້. ອາກາດຄ່ອນຂ້າງອົບເອົ້າເນາະມື້ນີ້ເນາະ. ຄົນກໍຫຼາຍ. ຕອນນີ້ເຮົາຊິຂຶ້ນມາເບື້ອງສິມເນາະ. ໄປ ສາທຸ ສາທຸ ໄປລູກ ນົບເດີ. ນີ້ແມ່ນທາງໃນຫໍພະບາງເພິ່ນ. ລູກສາວຢາກມາທຸຍາ ໂອ້ຍ ເອົາ ກຳລັງປົດເກີບ. ໄປ ເຂົ້າໄປລູກ. ເຮັດຈັ່ງໃດ ນົບງາມໆລູກ ນັ່ງລົງ ນັ່ງລົງ ເຂົ້າໄປແລ້ວນັ່ງລົງ ທຸເດີ. ກາບລົງລູກ ກາບລົງ ສາທຸ ສາທຸ ກາບລົງ ສາທຸ. ອຸ້ຍ ເອົາຂຶ້ນຍັງນີ້ ລົງ ເອົາລົງ ເອົາລົງ. ບໍ່ແມ່ນຊາໂຕ້ລູກ ເປັນຮ້ານຜ້າລູກ ເປັນຮ້ານຜ້າ. ສາທຸ ອາ ຈັບໃຫ້ມາມັງນີ້ ເອີຍ ໄປຢືນຢູ່ພຸ້ນ ດຽວມາດາມເພິ່ນຊິອອກລະ ເອົາໄປຢືນ ຢືນ ຢືນ ເອົາຢືນນີ້. ຖ່າຍມາມັງ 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 ເຫັນມາມັງບໍ່? ວາລາ ໃຫ້ຮູ້ເອງ ຂອບໃຈເດີ ຖ່າຍຮູບໄປ ອອກມາ ອອກມາ ອອກມາລູກ. ປ້າເພິ່ນຂຶ້ນມາ ເພິ່ນຈະຂຶ້ນມາໄຫວ້ພະ ໄປເກີບເລີຍລູກ. ເຂົ້າບິນທະບາດ ພ້ອມທັງພັດຕາຫານ ກັບທັງເຄື່ອງບໍລິວານທັງຫຼາຍເຫຼົ່ານີ້ ແດ່ພະສົງ ຂໍພະສົງຈົ່ງຮັບ ເຊິ່ງເຂົ້າບິນທະບາດ ພັດຕາຫານ ພ້ອມທັງເຄື່ອງບໍລິວານທັງຫຼາຍເຫຼົ່ານີ້ ເພື່ອປະໂຫຍດ ແລະ ຄວາມສຸກຂອງຂ້ານ້ອຍທັງຫຼາຍ. ບໍ່ໄດ້ໃສ່ບາດລູກ ມາຮອບນີ້ນົບສາທຸເອົາເດີລູກເດີ. ມີບິດາມານດາເປັນຕົ້ນ. ໄປລົງໄປຈອງເບິ່ງ ຈະກິນເຂົ້າ ກິນເຂົ້າກ່ອນປະ ເພິ່ນກຳລັງຕຳເດ້ ເພິ່ນຖວາຍລະ ມັນກະກິນໄດ້ລະບາດນີ້. ໄປລົງໄປທາງພຸ້ນກະໄດ້. ຂໍປະກາດໃຫ້ໜ້ອຍເດີ ທາງອາຄານນາ ພຸດທະບໍລິສັດທັງຫຼາຍທີ່ສັດທາ ອາຫານເພນ ມາປະກອບ ມື້ນີ້ແມ່ນເພິ່ນບໍ່ມີອີ່ຫຍັງເກາະ ຄ້າຍໆໂຮງທານນະເນາະ ຄືບຸນທະກອນນະເພິ່ນມີ ແຕ່ວ່າບຸນໂຕນີ້ແມ່ນມີແຕ່ເພິ່ນຂາຍລ້ວນໆເລີຍ ທຸກຢ່າງແມ່ນເພິ່ນຂາຍໝົດເນາະ. ຮ້ານກໍຫຼາຍໆເດີມື້ນີ້ເດີ ໄປ ເຮົາໄປເລາະເບິ່ງ. ໄປ ຊິເລາະຮ້ານໃດກ່ອນ? ໂອ້ ຮ້ານເທິງນີ້ເດ້ ຮ້ານຜັກນີ້ ໄປ. ຄືຊິບໍ່ໄດ້ຊື້ຫຍັງເມືອດອກນີ້ນະ. ຜົວຂ້ອຍກະ ໂອ້ ສະບາຍດີ ຜູ້ແມ່ຄ້າເພິ່ນປີ້ງໄກ່ພຸ້ນນະ. ໄປ ເພິ່ນຂຶ້ນໄປເບິ່ງຜັກກ່ອນໄປລູກ. ຜົວກະເຮັດກະເປົາເຫ່ຍຢູ່ ອັນບໍ່ແມ່ນເຫ່ຍ ລືມກະເປົາຢູ່ໃນລົດຄ່ຳ. ຕ້ອງໄດ້ພາຍໄວ້ຕະຫຼອດເດ້ ກະເປົານີ້ເດີນທາງນີ້. ໃຄແຕ່ບໍ່ມີຫຍັງຫຼາຍເນາະ ມີແຕ່ຕຸກນ້ຳກັບເສື້ອຜ້າເພິ່ນ ເພິ່ນຊິເອົາມາປ່ຽນ. ຂ້ອຍຍັງຈື່ຢູ່ ເຈົ້າໄຂນ້ຳອອກມາກິນ ພັດລົງແລ້ວພັດເອົາແຕ່ລໍ້ລູກເນາະ. ດຽວມາເບິ່ງເພິ່ນຂາຍຜັກ. ໂອ້ ດຽວມີໝາກອັນນີ້ ປ້າ ຜັກໂຫລະພາບັກໃຫຍ່. ປາດໂທ້ ເຄື່ອງເພິ່ນເນາະ ນີ້ ຜັກອັນນີ້ກໍມີ ຢາກໄດ້ເມືອຢູ່ ມາເຮັດອ່ອມເນາະ. ອ້າຍປອງເອົາບໍ່ນີ້ ໄປເຮັດອ່ອມ? ໄປເລາະເບິ່ງແຕ່ລະຮ້ານເນາະ ມີຫຼາຍ ມີຫົວສີໄຄນຳ. ໂອ້ ມີໝາກອຶອີກ ນີ້ເນາະ. ມີໝາກອຶ ຫົວສີໄຄ ໝາກເຜັດ. ໂອ້ ໝາກເຜັດເພິ່ນລະເປັນລະເທົ່າໃດນີ້? ຖົງໜຶ່ງ 5 ເອີໂຣ. ໂຕນີ້ ໂຕລຸ້ນນີ້ 5 ເອີໂຣ ລຸ້ນນີ້ 2 ເອີໂຣ. ມີຫົວສີໄຄ ມີໝາກເຂືອ. ຟາກເບື້ອງນີ້ມີຜັກຕິໂຕ້. ປາດໂທ້ ຈະປາດບັກໃຫຍ່ ບັກໃຫຍ່. ມັນຈະປ່ຽວ ມັນປ່ຽວ ໃສ່ແກງເຫັດເນາະ. ນີ້ຜັກອີ່ຕູ່ເຂົາເຈົ້າ ຜັກອີ່ຕູ່ເຮົາມີແລ້ວເນາະ. ຜັກຫຼາຍອີ່ຫຼີ. ສະບາຍດີເດີ ມີແຕ່ຜັກໃຫຍ່ໆ ໃຫຍ່ໆ. ມື້ນີ້ຄືຊິບໍ່ໄດ້ຊື້ຫຍັງເມືອດອກເນາະ ໝາກເຜັດເຮົາກໍປູກໄວ້ແລ້ວຢູ່ເຮືອນ. ຜັກອື່ນໆກໍມີແຫຼະເນາະ. ມີແຕ່ຊິຖ່າຍໃຫ້ທ່ານຜູ້ຊົມເບິ່ງບັນຍາກາດເພິ່ນຂາຍ. ໂອ້ ເພິ່ນເອົາມາຫຼາຍອີ່ຫຼີ ຜັກເພິ່ນ. ເບື້ອງນີ້ເພິ່ນຂາຍຫຍັງນີ້ນະ ຂອງຫວານເນາະ ມີຂະໜົມ ໄສ້ກອກ ຊູ ອັນນີ້ມີເຂົ້າຈີ່ປາເຕ້ນຳ. ສະບາຍດີເດີ ອັນນີ້ແມ່ນຫຍັງນີ້? ເນື້ອຍ່າງກັບ ໂອ້ ຕຳໝາກ ສະຫຼັດ ຕຳໝາກ ປີ້ງຊີ້ນເນາະ. ຈ້າ. ອໍ ເພິ່ນມີຂາຍຕຳບັກຫຸ່ງນຳ. ໂອເຄ. ເບື້ອງນີ້ເພິ່ນຂາຍຍໍເນາະ ຂາຍກະຍໍ ບໍ່ບຸນ ຊາມູຊາ ມີແໜມເປລ ຈານໜຶ່ງ 5 ເອີໂຣເນາະ. ໄປ ເລາະເບິ່ງກ່ອນ ຈັກຊິກິນຫຍັງ ມີຫຼາຍແນວແທ້ໆ. ໄປ ເຮົາກັບໄປກັບເບື້ອງນັ້ນນະ ບໍ່ຕ້ອງອ້ອມໄປທາງນີ້. ເບື້ອງນັ້ນມີນ້ຳ ຢາກໄດ້ນ້ຳບໍ່? ມາຖາມສະບາຍດີເອື້ອຍກ່ອນ. ສະບາຍດີເດີ. ບໍ່ໄດ້ໃສ່ບາດ ມື້ນີ້ມາທ່ຽວ. ໄດ້ ບໍ່ເປັນຫຍັງ. ໂດຍ. ໂອ້ຍ ເປັນສາວໃຫຍ່ແລ້ວເດ້ນະ. ຮ້ອນ. ຮ້ອນບໍ່ລູກ ຮ້ອນບໍ່? ອັນນີ້ແມ່ນຂອງໃຜນີ້ນະ? ແມ່ນຊື້ໄວ້ແລ້ວບໍ່ນີ້ ຫຼືຂາຍນີ້? ຊື້ໄວ້ແລ້ວບໍ່ນີ້? ຕົວນີ້ແມ່ນຊື້ໄວ້ບໍ່? ອັນຢູ່ໃນຖັງນີ້ບໍ່ທັນມີໃຜຊື້ເທື່ອ. ກົກລະ 5 ເອີໂຣ. ແມ່ນຫຍັງ ກົກຫຍັງ? ອັນນີ້ກົກບັກຂີ້ຫູດ ອັນນີ້ກົກບັກແຂກ ອັນກົກບັກມາດ. ກົກບັກຂີ້ຫູດ ບັກຂີ້ຫູດເທົ່າໃດ? 5 ເອີໂຣ ອັນນີ້ກໍ 5 ເອີໂຣ. ໂອ້ຍ. ຢູ່ໃນກະຕ່ານີ້ແບບວ່າຍັງບໍ່ທັນໄດ້ມີໃຜເອົາເທື່ອ. ໄວ້ທາງຫຼັງນີ້ແບບເພິ່ນຈອງໄວ້ລະ. ໂອ້ຍ ໄດ້ຂະໜົມມາແຕ່ໃສ? ໂອ້ຍ ມີກົກບັກໃຫຍ່. ຄືດຽວວ່າເຈົ້າຊິມາຊື້ອີກ. ຖາມເຜື່ອຄົນຢາກໄດ້ເດ້. ໄປ ແມ່ເຖົ້າເດ້ ແມ່ເຖົ້າບໍ່ໄດ້ມາບໍ່? ບໍ່ເຫັນແມ່ເຖົ້າບໍ່? ເພິ່ນຊິແມ່ນຮ້ອນ ເພິ່ນບໍ່ລົງມາເນາະມື້ນີ້ເນາະ. ທຸຍາແດ່ແມ່ລູກ ທຸງາມໆ ເຮັດຈັ່ງໃດທຸງາມໆ ລູກ ທຸ ຂອບໃຈເດີ ເວົ້າໜ້າແມ່. ໂອ້ຍ ໜ້າອາຍ ມາລະຮ້ອນເດ້ ເພິ່ນວ່າ. ປ້າຕີ ປ້າຕີບໍ່? ໂດຍ ປ້າຕີຄືແທນເພິ່ນຢູ່ໃນອັນສາລາ. ລູກສຽນກໍມາຢູ່. ມາບໍ່? ໄປ ເອົາຂຶ້ນໄປສາລາປະ ຂຶ້ນໄປຢາ ໄປສະບາຍດີແມ່ເຖົ້າປະ. ໄປຟ້າເບິ່ງນັ້ນ ຄືຊິແມ່ນເພິ່ນຂາຍເຄື່ອງ ເລີ່ມກິນໄດ້ແລ້ວເນາະ ບັດນີ້ເນາະ ເພິ່ນຖວາຍແລ້ວ. ຕ້ອງຊື້ປີ້. ປີ້ນີ້ ປີ້ນີ້ເພິ່ນຂາຍຫຍັງ? ຊື້ຜັກ ແບບວ່າຕ້ອງໄປຊື້ປີ້ເບິດ. ອໍ ໄດ້ ຕຸ້ຍໆນີ້ເບິດ ອັນຈ່າຍເງິນສົດໂລດ ເພາະວ່າຢູ່ນີ້ເອົາເງິນເຂົ້າວັດໂດຍຕົງ. ໂອ້ ໂອເຄ ໄປທຸ ໄປທຸ ທຸ ທຸ ເບິ່ງ ຂີ່ລົດມາກໍລືມກະເປົາຢູ່ອັນແຄມ. ໃຄແຕ່ບໍ່ໄດ້ມີເຄື່ອງອັນສຳຄັນຫຼາຍ. ແຕ່ຂະໜົມກັບ ເສຍຕຸກນ້ຳກັບເສື້ອ. ໄປຊື້ປີ້ໄວ້ນຳເພິ່ນປະ. ໂດຍ. ຊື້ໄວ້ຈັກເທົ່າໃດ 30 ບໍ່? ພາມາຊື້ປີ້ນຳເພິ່ນ. ສະບາຍດີ. ຄັນໃຊ້ບໍ່ໝົດ ມາແລກຄືນໄດ້ເນາະ. ເປັນ ticket ລະ 1 ຢູໂຣເນາະ. 90 euros. Je vais tout acheter, hein. ແຕ່ວ່າງານນີ້ເພິ່ນ ຖ້າຕ້ອງການຊື້ຫຍັງແມ່ນຕ້ອງຈ່າຍເປັນຕິເກເນາະ ນອກຈາກເຄື່ອງໂຕນີ້ ເຄື່ອງວັດໂຕນີ້ແມ່ນອັນເພິ່ນຈ່າຍສົດໄດ້. ເສຍເທົ່າໃດ? ເອົາ 30 ກ່ອນ. 30. ຄັນເຮົາຈ່າຍບໍ່ໝົດ ເຮົາມາແລກນຳເພິ່ນໄດ້ເດ້ ເປັນຫຍັງ ເຮົາຈັ່ງບໍ່ຕ້ອງແລກໄປແລກມາເນາະ. ຄັນເຮົາຢາກຊື້ຫຍັງເຮົາກໍຊື້. ຄົນກຳລັງເລີ່ມມາ ພໍດີແລ້ວເຮົາກໍໄປຊື້ ໄປສັ່ງແນວກິນໄວ້ເລີຍ ເພິ່ນກຳລັງກຽມແລ້ວ. ກໍກິນຫຼາຍ. ໂດຍ ເຮົາກິນກ່ອນແລ້ວເຮົາກໍຈັ່ງໄດ້ເລາະເດ້ບັດນີ້. ຈັກໜ້ອຍບັດໝູ່ມີການສະແດງແລ້ວ ເຮົາຊິບໍ່ໄດ້ມາຖ່າຍເດ້. ໄປ ຮຽບຮ້ອຍ ໄປ ເຮົາໄປເບື້ອງນັ້ນບັດນີ້. ສະຫວັດດີຄ່ະ. ໄປຍ່າງ. ນ້ອງສາວເຮົານະ ຢູ່ດີມີແຮງ. ຍ່າງຕໍ່ເນາະ ໄດ້ປີ້ລະ. ໄປເລາະເບິ່ງເພິ່ນຂາຍຫຍັງແດ່. ເບື້ອງນີ້ກໍມີ ເບື້ອງນັ້ນກໍມີ. ໂອ້ ໄດ້ມີອັນ ບໍ່ແມ່ນມີໝີ່ກະທິນຳບໍ່ແມ່ປ້ານີ້? ເບື້ອງນີ້ມີນ້ຳ ນີ້ເນາະ. ຫຼືວ່າຊິໄປສັ່ງຕຳບັກຫຸ່ງແມ່ປ້ານະບໍ່? ໄປເບື້ອງນັ້ນແຫຼະ ແມ່ນເພິ່ນມີຕຳບັກຫຸ່ງຄ່ະ. ວ່າພໍດີເພິ່ນນະ ກຳລັງໃສ່ນ້ຳມົນເນາະ. ໄປ. ກາຍະກຳມັງ ວາຈາກຳມັງ ປະທັກຂິນັງ ອິນັງ ມະໂນກຳມັງ ພີ່ໄວ້ລູກໄວ້ ມາທູໆ ພີ່ໄວ້ ເດ້ ເພິ່ນຊິດໆ ຢືນຖ່າຍຢູ່ນີ້. ອິນານິ ກັດຕະວານະ ລະພັນຕະເຂ ປະທັກຂິເນ ນຸພາເວນະ ສັບພະທຳມານຸພາເວນະ ສັບພະສັງຄາເວນະ ພຸດທະລັດຕະນັງ ທຳມະລັດຕະນັງ ສັງຄະລັດຕະນັງ ຕິນນັງ ໄປ ເຮົາໄປເບິ່ງເຂົາເບິ່ງ ອານຸພາເວນະ ຈະຕຸລາສີຕິສະຫັດສະທຳມະຂັນທານະ ປິຕະກັດຕະຍານຸພາເວນະ ຈິນະສາວະກາ ເຮົາເຫັນເຂົ້າໜຽວຕຳບັກຫຸ່ງເນາະ ຊິມາສັ່ງເພິ່ນ. ໂອ້ ຮູ້ສຶກວ່າລູກຄ້າເພິ່ນຫຼາຍແທ້. ວ່າເບິ່ງນີ້ເພິ່ນມີຫຍັງນີ້ ມີເຂົ້າມີໝີ່ເນາະ. ນີ້ພະອາຈານເພິ່ນກຳລັງມາທາງເບິ່ງນີ້. ໂອ້ຍ ຮ້ານຕຳບັກຫຸ່ງຄືມາຄິວຍາວແທ້. ໂຕະນີ້ເພິ່ນຈອງແລ້ວ. ແຖວນີ້ກໍຈອງໄປແລ້ວ. ຍັງແຕ່ບຸນໂຮມ. ນີ້ ຮ້ານຕຳບັກຫຸ່ງເພິ່ນ. ຂາຍດີເນາະ ມີຕຳບັກຫຸ່ງ ປີ້ງຊີ້ນ ແຈ່ວ ມີແຈ່ວ. ໂອ້ ອາຈານເພິ່ນມາແລ້ວ. ລູກກໍຫິວເຂົ້າແລ້ວ ແຕ່ອີ່ຕົນ ກິນເຂົ້າຕົ້ມກ່ອນລູກ. ໂອ້ ທຸຍ່າລູກ ທຸໄອ້ລູກ ທຸ. ໂອເຄ ອ້າຍລູກສາວຫິວເຂົ້າ. ດຽວເຮົາກໍຊິໄປຊອກເບິ່ງອາຫານກ່ອນເນາະ ຈັກໜ້ອຍຊິຖ່າຍໃຫ້ເບິ່ງຕື່ມ. ສະບາຍດີ ເອົາສີ່ໜ່ວຍພໍດີ ໂອເຄ ຄົບ. ໂອເຄ ບໍ່ໃສ່ແປ້ງນົວຫຼາຍເດີ. ໃສ່ແລ້ວບໍ່ຫາ? ພໍແລ້ວ ພໍແລ້ວ. ມີເຂົ້າຮ້ອນໆເດີ. ໂດຍ ເອົາເຂົ້ານຳ ເອົາເຂົ້າ ເບິ່ງຈັກໃຫຍ່ຈັກນ້ອຍ ເບິ່ງເຂົ້າເພິ່ນ. ເອົາສາມ ເອົາສາມ. ໂດຍ sur place ເດີ ສາມຄົນ. ໂດຍ ໂດຍ 5 ໂອໂລກໍໄດ້ 10 ໂອໂລກໍໄດ້ ເທົ່າໃດກໍໄດ້. ຕຳເທົ່າໃດໂຕນີ້? ຫ້າກໍໄດ້ 10. ໂດຍ ເອົາຫ້າກໍໄດ້ ເອົາສອງຄົນ. ແລ້ວກໍເອົາຊີ້ນແຫ້ງເດີ. ຈັກອັນ? ຊີ້ນແຫ້ງເອົາສອງກັບ. ໃສ່ໝົດທຸກອັນບໍ່? ໂດຍ. ອັນນີ້ໃສ່ກອກ ໃສ່ກອກ ປ່ຽວບໍ່ຈ້າ? ແບບປ່ຽວໆ ເປັນໄສ້ກອກໝູບໍ່ຈ້າ? ໃສ່ໝົດທຸກອັນ ຍົກເວັ້ນແປ້ງນົວບໍ່ຫຼາຍ ເພາະວ່າແພ້ແປ້ງນົວໜ້ອຍໜຶ່ງ. ບໍ່ຫຼາຍດອກ. ໂດຍ. ເອົາຫຼາຍ ອັນບໍ່ຈ້າ? ໃຄແຕ່ມາຈອງຄິວກ່ອນເນາະ. ຮ້ານເພິ່ນຄົນຫຼາຍເດ້. ຕອນນີ້ເລີ່ມນັ້ນຕໍ່ແຖວຍາວແລ້ວຕອນນີ້ນະ. ບໍ່ໃສ່ກໍໄດ້ ບໍ່ເປັນຫຍັງ. ບໍ່ແຊບ. ບໍ່ແຊບບໍ່? ຕຳບັກຫຸ່ງນີ້ກໍມີຫຼາຍແບບເນາະ ແບບໃສ່ນ້ຳປູ ແບບໃສ່ກະປູ ຕົດແທ້ ຫຼາຍແບບ ຫຼາຍອັນນັ້ນ. ຊີມບໍ່? ຊີມເນາະ. ຫວານ ຕື່ມໝາກນາວໜ້ອຍໜຶ່ງ. ຮ້ານເພິ່ນ. ແຄບໝູບໍ່? ບໍ່ເອົາ ຂອບໃຈ. ເປັນເທົ່າໃດແມ່ຄ້າ ລວມໃຫ້ແດ່? 21 ເນາະ. ມີຈັກຄົນເນາະ? ມີສາມ. ພິເສດເດີ ຊື້ຊ່ອຍຫຼາຍ. ໂດຍ ຂອບໃຈຫຼາຍໆ. 21 ເນາະ. ເຮັດຈິເກໃຫ້ເພິ່ນກ່ອນ. ບຸດດຽວເດີ. ຈີກເລີຍໄດ້ບໍ່ນີ້ ຫຼືວ່າແນວໃດ? ໄດ້ ໄດ້. ມາຮອດ ອ້າຍ ເພິ່ນມາເຮັດກອງດິນຢູ່ນີ້ເນາະ. ໂອເຄ ດຽວເດີ. ເອົາຕ້ອງ 16 21. ອຸ້ຍ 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 21 ເນາະ. 21. ອ່ະ ຈ່າຍໄດ້ແລ້ວ. ໂດຍ ຈານຂໍຕື່ມໄດ້ບໍ່? ໄດ້ ໄດ້. ເອົາໃສ່ເພີ່ມໃຫ້ແດ່. ຮອງກັນເລີຍ. ຈັກອັນ? ໂດຍ ສອງ ສາມ ສາມ. ຫອມໆ ປາແດກ. ເດ້ໆ ເພິ່ນກຳລັງເອົາຈານໃຫ້. ມາແລ້ວ ມາແລ້ວ. ອ້າວ ໄດ້ບ່ອນແລ້ວບໍ່ນີ້? ໂອເຄ ຂອບໃຈເດີ. ໂອ້ ນ້ຳຫວານອັນນີ້. ຮະ ເຈ້ຍເຈົ້າໄດ້ແລ້ວບໍ່? ຍັງ ຍັງ. ເອົາເຈ້ຍນຳເພິ່ນແດ່. ຂອບໃຈເດີ. ເພິ່ນມີຫວານຫຍັງອັນນີ້? ຫວານລອດຊ່ອງ. ຮ້ານດຽວກັນເນາະ. ຂາຍຈັ່ງໃດອັນຝາຫວດນະ? ຝາຫວດຫັ້ນ 5 ເອີໂຣເນາະ. ແມ່ມັນຫັ້ນ 15 ເປັນ 20 ສອງອັນ. ໂດຍ ໂດຍ ໂດຍ. ໄປກິນເຂົ້າກ່ອນ. ສະບາຍດີແມ່ຄ້າ ສະບາຍດີແມ່ຄ້າ. ໄປ ຊອກກິນເຂົ້າ ບັດນີ້ໄດ້ລະ ໄດ້ບ່ອນລະບໍ່? ຍັງບໍ່ໄດ້ບ່ອນ. ເອົາ ຖືໃຫ້ຂ້ອຍແດ່. ມາ ຂ້ອຍຊິຈັບລູກກໍໄດ້. ປ່ອຍມັນ ປ່ອຍ ປ່ອຍ. ໄປ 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 ໄປຜູ້ດຽວ ໄປ. ມາ ຍ່າງມາລູກ ໄດ້ແລ້ວ. ຊອກບ່ອນກ່ອນເນາະ ບັດນີ້ເນາະ. ຂ້ອຍແນມເບິ່ງຮ້ານໂຕນີ້ຄືເປັນຕາແຊບ ກິນເຂົ້າລອດຊ່ອງ. ເປັນມີປີ້ງຊີ້ນໂຕນີ້ນຳ. ຍັງປີ້ເທົ່າໃດ? ຍັງ 9 ເອີໂຣ. ຊິໄປຊື້ນ້ຳແລ້ວອີກ. ໄປຊື້ນ້ຳເນາະ ຊື້ນ້ຳ. ມີບ່ອນບໍ່? ໃສ? ໄປຍ່າງເບິ່ງນີ້ ຍ່າງກັບຄືນ. ໄປ ຍ່າງກັບຄືນອີກເນາະ. ກໍທາງໜ້ານີ້ບ່ອນເພິ່ນຈອງແລ້ວເບື້ອງນີ້. ໄດ້ໂຕະແລ້ວເນາະ. ສະບາຍດີເດີ. ເຫັນກັນແຕ່ເຫິງແລ້ວເນາະ ບໍ່ຈື່ກັນ. ເຈົ້າມາກັນຈັກຄົນ? ສາມຄົນ. ສາມຄົນ. ໄປ ໂອ້ ປວດແຂນ. ບໍ່ມີແບບນີ້. ໂອ້ຍ ຕອນນີ້ກະໄດ້ໂຕະໄດ້ຕັ່ງນັ່ງແລ້ວເນາະ ຮ້ອນຫຼາຍ. ປາດໂຕ ໂອ້ຍ ລືມຢາງມັດຜົມຢູ່ກະເປົານະ. ຮ້ອນ ຮ້ອນ ຮ້ອນ. ແລ້ວມາມັງຂໍຊະໂຕນີ້. ເອົານ້ຳເຢັນກ່ອນ. ໄປເບິ່ງອາຫານເຮົາ. ມາມັງຊື້ຊີ້ນກັບເຂົ້າໜຽວ. ຫາກິນເດີ ໃສ່ຈານ ຈານຢູ່ຊ້ອນກັນທາງລຸ່ມນີ້. ຈັບອອກ ຈັບອອກໃຫ້ ດຶງອອກ. ຊື້ຕຳບັກຫຸ່ງ 5 ເອີໂຣເນາະ ເພິ່ນໃຫ້ຫຼາຍໆ. ມາເດີທຸກຄົນ ແຊບໆນຳກັນ ກິນງ່າຍໆເນາະມື້ນີ້ເນາະ. ຄັນຢາກແນວອື່ນຕື່ມກໍຈັ່ງຄ່ອຍໄປຊື້. ມາເດີກິນເຂົ້າ. ເຮົາເຂົ້າມາຢູ່ທາງໃນເນາະ ວ່າຊິມາຜູກແຂນ ພໍດີເພິ່ນໃຫ້ພອນ. ໂອ້ ໄປ ເຂົ້າໄປໃນລູກ ເຂົ້າໄປອີກ ເຂົ້າໄປອີກ. ທຸຍ່າລົງໄວ້ລູກ ທຸຍ່າລົງ ທຸ. ໄປ ເຂົ້າໄປລູກ ໄປ ເຂົ້າໄປຜູກແຂນໄປ. ອີເຫຼືອ ອີເຫຼືອນະເປັນນ້ອງເຂົາ ເຈົ້າປະຈັກໃຈ ເຂົາປະຈັກນັກຮ້ອງເພງຫັ້ນນະ. ມັນເດັກນ້ອຍເດ້ ໄປກັບອ້າຍມັນເປັນສ່ຽວກັນເດ້ ອີເຫຼືອນະຂາຍມັກໄປ ມັນຈະໃສ ເຂົາເດັກນ້ອຍເນາະ ນ້ອງສີນ້ອຍ ມັນນ້ອຍ ເຕັຍ ອີເຫຼືອມາແຕ່ໃສ ເອົາເງິນແລ້ວ ເອົານ້ຳໄຫຼ ເອົາເບິດ ມັນ ອານ້ອຍໄປຜູກແຂນເນາະ ໃຫ້ເພິ່ນຜູກແຂນນຳອາຈານ. ໄປຜູກແຂນລູກ ໂດຍ ໂອ້ຍ ຜູກແຂນກ່ອນເນາະ ອາຈານເພິ່ນຜູກແຂນໃຫ້ ຍັງເທື່ອ. ອັນນີ້ລູກສາວ ຈະວ່າລູກສາວ ອາຈານເພິ່ນ ເຮົາ ສີນີ້ເຮົາ ຈັບ ໂອ້ຍ ເອົາເບື້ອງໃດ ເບື້ອງໃດ ເອົາເບື້ອງນີ້ແຫຼະ ເບື້ອງຊ້າຍເນາະ ເບື້ອງເລີຍເວີຍ ເອົາຊ້າຍ ໂດຍ ສາທຸ ເອົາ ຢູ່ດີສະບາຍ ຢູ່ດີສະບາຍ ສາທຸ ໄປນົບ ນົບ ນົບລູກ ສາທຸ ຢູ່ດີມີແຮງ ສະບາຍດີ. ເຢັນ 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 ໂດຍ ຊຸມເຢັນ ຊຸມເຢັນ ໄປ ໄດ້ໃສ່ບາດນຳເພິ່ນແລ້ວເນາະ ໄດ້ອັນນະ ຜູກແຂນນຳເພິ່ນແລ້ວ ດີມີແຮງ. ອັນນັ້ນແມ່ນກູ້ໄພເພິ່ນຮັບແຂກເນາະ ໄປ ເຮົາກະຄອບເມືອເລີຍບາດນີ້.